ເຊຮາຍ ສະບາຍດີກັນແລ້ວກັນເນາະ. ມື້ນີ້ກໍເປັນມື້ທີ່ສົດໃສ ເພາະວ່າຝົນຕົກມາເນາະ. ເຮົາກໍໄດ້ມາ ນີ້ໆໆ ເຫັນປະ ຂ້າງຫຼັງເນາະ ຝົນຕົກ ກໍເລີຍວ່າກາງກັນຮົ່ມ ຂໍອະນຸຍາດກາງກັນຮົ່ມກັນແລ້ວກັນເນາະ ມື້ນີ້ເນາະ. ມື້ນີ້ເຮົາກໍໄດ້ມາຢາມສວນອາຫານມັງກອນທອງເນາະ ທີ່ຢູ່ອັນນ່າ ດອນຄຳຊ້າງເນາະ ຫ້ອມດຽວກັນ ຫ້ອມເຂົ້າຜັບແບັດແມນນັ້ນເອງນະ. ມື້ນີ້ເຮົາກໍມີໂອກາດໄດ້ມາຢ້ຽມຢາມ ເຫັນເພິ່ນໂຄສະນາໃນເພຈ ໃນເຟສບຸກເນາະວ່າ ໂອ້ ບັນຍາກາດດີ ອາຫານແຊບເນາະ ທຸກຢ່າງແບບວ່າສົມບູນເລີຍ. ມື້ນີ້ເຮົາກໍເລີຍວ່າມາເບິ່ງເນາະ ແລະ ສຳລັບມື້ນີ້ເຮົາກໍຊິມາເບິ່ງວ່າມັນຊິເປັນຄືຄຳເຂົາຊ່າເຂົາລືຫຼືບໍ່ເນາະ. ເຮົາຊິເຂົ້າໄປເບິ່ງພ້ອມກັນເລີຍ ໄປ. ຕອນນີ້ເຮົາກໍຊິຍ່າງເຂົ້າໄປເນາະ ພາຍໃນ. ແລ້ວຕອນນີ້ເຮົາກໍກຳລັງຍ່າງເຂົ້າໄປເນາະ ເຂົ້າໄປຊອກໂຕະ ຊອກບ່ອນນັ່ງແລ້ວກັນເນາະ. ຕອນນີ້ກໍຮູ້ສຶກວ່າຄົນຫຼາຍຫຼາຍ ສັງເກດໄດ້ຈາກລົດທີ່ຈອດເນາະ ເກືອບບໍ່ມີບ່ອນຈອດລົດເລີຍ. ຄົນແຂກຫຼາຍແຮງ ແຕ່ລະມື້ນີ້ກໍຖືວ່າແໜ້ນເລີຍເນາະ. ມື້ນີ້ເຮົາຊິໄປສຳຜັດບັນຍາກາດຕົວຈິງນຳກັນເນາະ ໄປເລີຍ. ຄົບແລ້ວຫວາ? ແລ້ວ ຄົບແລ້ວ. ເອີຍ ນ້ອຍ ອັນນັ້ນເບິ່ງ. ຕອນນີ້ກໍມາຮອດແລ້ວເນາະ. ດຽວຊິໃຫ້ເບິ່ງອັນນ່າ ບັນຍາກາດທາງຫຼັງເນາະ. ດຽວຊິປິ່ນກ້ອງໃຫ້ເບິ່ງເດີ.